ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພຸດ ວັນທີ 25 ກຸມພາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສັນ. ເຈົ້າ ຂ່າວເຊົ້າມື້ນີ້ເຮົາມີຂ່າວຫຼາຍຂ່າວທີ່ສຳຄັນມານຳສະເໜີ ໂດຍສະເພາະການປັບປ່ຽນເສັ້ນທາງຢູ່ໃນຕົວເມືອງນະຄອນຫຼວງວຽງຈັນ. ເຈົ້າ ຫຼາຍເສັ້ນທາງເນາະ. ເຈົ້າ ບາງທ່ານນີ້ຕ້ອງໄດ້ໄປອ່ານເບິ່ງໃຫ້ດີໄດ໋. ເຮົາໄດ້ໄປປະມານເທື່ອສອງເທື່ອກໍຊິຈື່ດອກວ່າເສັ້ນນີ້ເພິ່ນປັບຈາກຂຶ້ນມາລົງຊີ້ນະ ຈາກລົງໄປຂຶ້ນຊີ້ນະ ແຕ່ວ່າໄດ້ສອງເລນບໍ່ ໂຄສົກເອງກໍຍັງງົງ ຄິດວ່າຕ້ອງໄດ້ໄປສຶກສາຢ່າງເຕັມທີ່. ເຈົ້າ ໃຊ້ແບບມີສະຕິໜ້ອຍໜຶ່ງເນາະ. ຕອນນີ້ພວກເຮົາຢາກໃຫ້ຕິດຕາມກັນແທ້ໆ ເພື່ອເປັນເຈົ້າການນຳກັນ ເພື່ອບໍ່ໃຫ້ມັນເກີດອຸບັດຕິເຫດ. ອຸບັດຕິເຫດ ເຈົ້າ. ເຈົ້າ ແລ້ວບັດນີ້ເຮົາກໍຍັງມີກອງປະຊຸມລັດຖະບານ ເຈົ້າ ປະຈຳເດືອນມັງກອນ ເດືອນກຸມພາ ເພິ່ນໄດ້ຄົ້ນຄວ້າ ປຶກສາຫາລື ແລ້ວກໍພິຈາລະນາຫຼາຍບັນຫາສຳຄັນຂອງຊາດເນາະ ໂດຍສະເພາະແມ່ນບັນຫາດິນຍຸບຢູ່ເຂດທົ່ງມັ່ງຫັ້ນ ພ້ອມກັບສະພາບນັກທ່ອງທ່ຽວ ແລະກໍຂ່າວຕ່າງປະເທດກັບຂ່າວກິລາ ກໍມີນຳສະເໜີເຊັ່ນເຄີຍ. ມື້ນີ້ກໍຢ່າລືມເດ້ ຍິນວ່າເພິ່ນຈະມີສະຫຼຸບຜົນສຳເລັດ ຂອງ ຂອງການເລືອກຕັ້ງ ເຈົ້າ ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ ກໍຄືນະຄອນຫຼວງວຽງຈັນຊຸດທີ 5. ແຕ່ນີ້ພວກເຮົາມາເລີ່ມທີ່ການສະເຫຼີມສະຫຼອງວັນສ້າງຕັ້ງ ຫຼືວ່າການສ້າງຕັ້ງໂຄງການເກັບກູ້ລະເບີດແຫ່ງຊາດເນາະ ເຊິ່ງປີນີ້ພວກເຮົາຄົບຮອບ 30 ປີໃນເດືອນກຸມພາເນາະ. ຄືຮູ້ນຳກັນວ່າ ຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ ສປປ ລາວ ເພິ່ນໄດ້ຈັດການສຳພາດທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ເຊິ່ງທ່ານໄດ້ຍົກໃຫ້ເຫັນເຖິງການເກັບກູ້ລະເບີດນີ້ແມ່ນການຄືນສິດໃນການດຳລົງຊີວິດທີ່ປອດໄພ ແລະ ຄືນໂອກາດໃນການພັດທະນາໃຫ້ແກ່ປະຊາຊົນລາວ. ຜູ້ເສຍລູກເສຍຫຼານ ຜູ້ເສຍຄົນຮັກຂອງຕົນເອງ ພາຍຫຼັງສົງຄາມມາ ພວກເຮົາຄິດວ່າຈະປອດໄພ ແຕ່ບໍ່ປອດໄພ. ຜູ້ທີ່ຢູ່ໆແລ້ວຫາຍໄປ ເສຍຊີວິດໄປ ອັນນີ້ເປັນຄວາມເຈັບປວດຂອງປະຊາຊົນ ຂອງຄອບຄົວທີ່ຜູ້ທີ່ເສຍຊີວິດໄປນັ້ນ. ລະເບີດທີ່ຕົກ ທີ່ຖິ້ມລົງໃສ່ລາວນີ້ ພົນລະເມືອງລາວຕອນນັ້ນມີແຕ່ 3 ລ້ານຄົນ ແຕ່ວ່າຄຳນວນເບິ່ງວ່າລະເບີດອັນ 2 ລ້ານກວ່າໂຕນ ຜູ້ໜຶ່ງເກືອບຮັບເອົາລະເບີດໜຶ່ງໂຕນ. ອັນນີ້ເປັນຄວາມຫາຍະນະຂອງປະເທດຊາດ. ພວກເຮົາບໍ່ຢາກໃຫ້ສົງຄາມຊ້ຳຮອຍອີກ. ຄວາມເຈັບປວດຈາກສົງຄາມຂອງປະຊາຊົນລາວນັ້ນ ຍ່ອມຮູ້ດີ ປະຊາຊົນຍ່ອມຮູ້ດີວ່າ ສົງຄາມມັນສ້າງຄວາມຫາຍະນະໃຫ້ຄົນ ໃຫ້ປະເທດຊາດ ໃຫ້ການພັດທະນາແນວໃດ. ສະນັ້ນພວກເຮົາຕ້ອງຮ່ວມກັນຕໍ່ສູ້ເພື່ອສັນຕິພາບ ເພື່ອໃຫ້ປະເທດເຮົາມີສັນຕິພາບ ມີຄວາມປອດໄພໃນການດຳລົງຊີວິດ. ພວກເຮົາສະໜັບສະໜູນຂະບວນການຕໍ່ສູ້ເພື່ອສັນຕິພາບ ເພື່ອຄວາມຮ່ວມມືທີ່ດີ ເພື່ອພັດທະນາຂອງໂລກນີ້. ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຍົກໃຫ້ເຫັນປະຫວັດການຕົກຄ້າງຂອງລະເບີດບໍ່ທັນແຕກ ຫຼື UXO ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະສົງຄາມອິນໂດຈີນຄັ້ງທີ 2 ໄລຍະແຕ່ປີ 1964 ຫາ 1973. ຕະຫຼອດໄລຍະ 9 ປີ ໄດ້ມີຖ້ຽວບິນສູ້ຮົບຫຼາຍກວ່າ 580,000 ຖ້ຽວ, ສະເລ່ຍ 8 ນາທີຕໍ່ຖ້ຽວ, ທີ່ຂົນເອົາລະເບີດຈຳນວນຫຼາຍກວ່າ 2 ລ້ານໂຕນ ມາຖິ້ມລົງໃສ່ພື້ນແຜ່ນດິນລາວ. ໃນນັ້ນເປັນປະເພດລະເບີດລູກຫວ່ານ ຫຼື ລະເບີດບອມບີຫຼາຍກວ່າໝູ່, ຊຶ່ງມີຈຳນວນສູງເຖິງ 270 ລ້ານໜ່ວຍ, ຈຶ່ງເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກາຍເປັນປະເທດທີ່ໄດ້ຮັບຜົນກະທົບຈາກລະເບີດລູກຫວ່ານໜັກໜ່ວງທີ່ສຸດໃນໂລກ, ເມື່ອທຽບໃສ່ຈຳນວນປະຊາກອນຕໍ່ຫົວຄົນ. ພື້ນຖານໂຄງລ່າງຖືກທຳລາຍເກືອບທັງໝົດ ແລະ ເຮັດໃຫ້ຈຳນວນປະຊາກອນຫຼຸດລົງເຫຼືອພຽງແຕ່ປະມານ 3 ລ້ານຄົນ. ຊຶ່ງແນ່ນອນ, ການຖິ້ມລະເບີດດັ່ງກ່າວກໍໄດ້ກາຍເປັນສາເຫດໜຶ່ງທີ່ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກາຍເປັນປະເທດດ້ອຍພັດທະນາ. ພາຍຫຼັງສົງຄາມສິ້ນສຸດ, ຍັງມີລະເບີດລູກຫວ່ານຕົກຄ້າງສູງເຖິງ 30 ສ່ວນຮ້ອຍ ຫຼື ທຽບເທົ່າກັບ 80 ລ້ານໜ່ວຍທີ່ຍັງບໍ່ທັນແຕກ, ລວມທັງລະເບີດປະເພດອື່ນໆອີກ. ແລະ ເຊັ່ນດຽວກັນ ທີ່ຍັງສືບຕໍ່ເຮັດໃຫ້ເກີດມີອຸບັດເຫດ, ມີຜູ້ບາດເຈັບ, ພິການ ແລະ ເສຍຊີວິດໃນແຕ່ລະປີ, ຈຶ່ງໄດ້ເປັນໄພຂົ່ມຂູ່ໃຫ້ແກ່ການດຳລົງຊີວິດ, ການທຳມາຫາກິນຂອງປະຊາຊົນລາວບັນດາເຜົ່າ, ລວມທັງເປັນສິ່ງກີດຂວາງໃຫ້ແກ່ການພັດທະນາພື້ນຖານໂຄງລ່າງ ແລະ ການພັດທະນາເສດຖະກິດສັງຄົມຂອງ ສປປ ລາວ. ເປັນໜຶ່ງໃນເຫດຜົນທີ່ປະເທດລາວເຮົາຍັງສືບຕໍ່ເປັນປະເທດດ້ອຍພັດທະນາມາເຖິງປັດຈຸບັນນີ້. ດ້ວຍເຫດນີ້ ລັດຖະບານລາວໄດ້ກຳນົດເອົາການແກ້ໄຂບັນຫາ UXO ການລະເບີດບໍ່ທັນແຕກນີ້ເປັນບຸລິມະສິດຂອງຊາດ, ຈຶ່ງໄດ້ສ້າງຕັ້ງໂຄງການເກັບກູ້ລະເບີດແຫ່ງຊາດຂຶ້ນມາ ຕາມດຳລັດເລກທີ 49 ຂອງນາຍົກລັດຖະມົນຕີ ລົງວັນທີ 13 ກຸມພາ 1996. ເວລານັ້ນ ຂ້າພະເຈົ້າເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ໂຄງການນີ້ລັດຖະບານໄດ້ມອບໃຫ້ກະຊວງແຮງງານ ສະຫວັດດີການສັງຄົມເປັນຜູ້ເລີ່ມດຳເນີນການ, ເປັນຜູ້ກໍ່ຕັ້ງໂຄງການນີ້ຂຶ້ນ. ຂ້າພະເຈົ້າໃນຖານະເປັນລັດຖະມົນຕີຕອນນັ້ນ ກໍໄດ້ປະສານກັບ UNDP, UNICEF, ອົງການຈັດຕັ້ງຕ່າງໆຂອງສາກົນ ຕັ້ງກອງທຶນຂຶ້ນ. ທຳອິດກໍເປັນ ເຂົາເອີ້ນ Trust Fund ຂຶ້ນ ເພື່ອເລີ່ມຕົ້ນດຳເນີນໂຄງການນີ້ຂຶ້ນ. ແລະ ຫຼັງຈາກຕັ້ງກອງທຶນນີ້ຂຶ້ນ ດ້ວຍໄດ້ຮັບການສະໜັບສະໜູນຂອງສະຫະປະຊາຊາດ ແລະ UNICEF ໃນເບື້ອງຕົ້ນນັ້ນ ກໍມີປະເທດຕ່າງໆ ເພື່ອນມິດຕ່າງໆ ເລີ່ມເຂົ້າມາຮ່ວມໂຄງການນີ້ເປັນຈຳນວນນັບມື້ນັບຫຼາຍຂຶ້ນ. ໂຄງການ UXO ລາວ ເປັນໂຄງການປະຕິບັດງານແຫ່ງຊາດ ທີ່ເຄື່ອນໄຫວປະຕິບັດໜ້າທີ່ມະນຸດສະທຳ. ການເກັບກູ້ລະເບີດແມ່ນການຄືນສິດໃນການດຳລົງຊີວິດທີ່ປອດໄພ ແລະ ຄືນໂອກາດໃນການພັດທະນາໃຫ້ແກ່ປະຊາຊົນລາວ. ພວກເຮົາຈະສືບຕໍ່ຮ່ວມມືກັບເພື່ອນມິດສາກົນ ເພື່ອເຮັດໃຫ້ຜືນແຜ່ນດິນລາວກາຍເປັນດິນແດນທີ່ປອດໄພຢ່າງແທ້ຈິງ. ໃນວັນທີ 24 ກຸມພາ 2026 ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອິນໂດເນເຊຍປະຈຳລາວ ໃນໂອກາດທີ່ສຳເລັດໜ້າທີ່ການເມືອງຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ກາຕາ ເອັນດາ ເວີດານິງຕຽນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອິນໂດເນເຊຍປະຈຳລາວ ໃນໂອກາດສຳເລັດໜ້າທີ່ການເມືອງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້ ທ່ານນາງ ກາຕາ ເອັນດາ ເວີດານິງຕຽນ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນລາວ, ໂດຍສະເພາະແມ່ນລັດຖະບານລາວທີ່ໄດ້ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນມີຜົນສຳເລັດຢ່າງຈົບງາມ, ພ້ອມທັງຢືນຢັນຈະສືບຕໍ່ໃນການເປັນຂົວຕໍ່ປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງອິນໂດເນເຊຍ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນໃນອະນາຄົດ, ເພາະວ່າໃນປີ 2027 ສອງປະເທດກໍຈະຮ່ວມກັນສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດພິເສດ. ຂອບໃຈມາຍັງລັດຖະບານລາວທີ່ໄດ້ມອບຫຼຽນກາມິດຕະພາບ ເພື່ອເປັນການສະແດງຄວາມຍ້ອງຍໍຊົມເຊີຍ ແລະ ຈາລຶກຄຸນງາມຄວາມດີໃຫ້ທ່ານທູດ ທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ລາວ ແລະ ອິນໂດເນເຊຍ ໃຫ້ມີບາດກ້າວຂະຫຍາຍຕົວ ຕະຫຼອດການປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້, ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງລາວ ແລະ ອິນໂດເນເຊຍ, ເຊິ່ງໄດ້ຮັບການພັດທະນາ ແລະ ເສີມຂະຫຍາຍເປັນກ້າວໆ ໃນຫຼາຍຂົງເຂດການຮ່ວມມື. ໃນທີ່ຜ່ານມາ, ນັບແຕ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 23 ສິງຫາ 1957 ພ້ອມທັງສະແດງເຖິງຄວາມຊົມເຊີຍຕໍ່ບົດບາດການປະຕິບັດໜ້າທີ່ຢ່າງຕັ້ງໜ້າຂອງທ່ານທູດຕະຫຼອດໄລຍະ 2 ປີກວ່າ ແລະ ໄດ້ສຳເລັດໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຈົບງາມ ແລະ ມີຜົນສຳເລັດຢ່າງສູງໃນຫຼາຍດ້ານ. ສະແດງຄວາມຂອບໃຈ ແລະ ຈິງໃຈມາຍັງທ່ານທູດທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນໂດເນເຊຍ ເປັນຕົ້ນ ດ້ານການເມືອງ, ດ້ານການສຶກສາ, ເສດຖະກິດ, ການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນຕ່າງໆ, ການໄປມາຫາສູ່ລະຫວ່າງປະຊາຊົນສອງຊາດ, ການສະໜັບສະໜູນເຊິ່ງກັນແລະກັນຢ່າງຕໍ່ເນື່ອງລະຫວ່າງສອງປະເທດ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ ກໍຄືໃນຂອບອາຊຽນ. ພ້ອມນີ້ທ່ານທູດໄດ້ອຳນວຍຄວາມສະດວກໃຫ້ຄະນະຜູ້ແທນນັກທຸລະກິດຂອງອິນໂດເນເຊຍ ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນທ້າຍເດືອນພະຈິກ 2025 ເພື່ອສົ່ງເສີມການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ ລະຫວ່າງສອງປະເທດໃຫ້ນັບມື້ນັບຂະຫຍາຍຕົວ. ມາຕໍ່ທີ່ຄະນະລັດຖະບານໄດ້ພ້ອມກັນຄົ້ນຄວ້າ, ພິຈາລະນາ, ປຶກສາຫາລືບັນຫາສຳຄັນຂອງຊາດ, ໂດຍສະເພາະບັນຫາຮີບດ່ວນ ຄືການແກ້ໄຂຜົນກະທົບດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ສະພາບນັກທ່ອງທ່ຽວຢູ່ລາວ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມັງກອນ ແລະ ເດືອນກຸມພາ 2026 ໄດ້ໄຂຂຶ້ນວັນທີ 24 ກຸມພາ 2026 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າຈາກກະຊວງ ແລະ ອົງການເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ພິຈາລະນາຕໍ່ບັນຫາສຳຄັນ ເປັນຕົ້ນແມ່ນວຽກງານຈຸດສຸມຮີບດ່ວນ ຄືຮ່າງເນື້ອໃນບົດເຜີຍແຜ່ຂອງນາຍົກລັດຖະມົນຕີ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ກໍຄືປີ 2026 ຫາ 2030, ຄວາມຄືບໜ້າໃນການແກ້ໄຂຜົນກະທົບດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ສະພາບນັກທ່ອງທ່ຽວຢູ່ລາວໃນປີ 2025 ແລະ ສະເໜີທິດທາງສົ່ງເສີມການທ່ອງທ່ຽວໃນຕໍ່ໜ້າ, ຫາລືການຮັບຮອງ ແລະ ປະກາດໃຊ້ນະໂຍບາຍ ແລະ ການນຳໃຊ້ລົດໄຟຟ້າຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະເໜີນະໂຍບາຍໃນຕໍ່ໜ້າ. ພ້ອມກັນນີ້ກໍໄດ້ພິຈາລະນາເນື້ອໃນຂອງຍຸດທະສາດການພັດທະນາເສດຖະກິດສັງຄົມ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2055 ຂອງ ສປປ ລາວ, ຮ່າງດຳລັດວ່າດ້ວຍການຂົນສົ່ງສິນຄ້າອັນຕະລາຍທາງບົກ ແລະ ທາງລົດໄຟ, ຮ່າງດຳລັດວ່າດ້ວຍອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ. ນອກຈາກບັນດາຫົວຂໍ້ດັ່ງກ່າວແລ້ວ, ກອງປະຊຸມໄດ້ແຈກຢາຍຫ້າເອກະສານ ເພື່ອໃຫ້ສະມາຊິກລັດຖະບານນຳໄປຄົ້ນຄວ້າ ແລະ ປະກອບຄຳເຫັນເປັນລາຍລັກອັກສອນ ແລ້ວສົ່ງໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະກອບມີບົດສະຫຼຸບວຽກງານພົ້ນເດັ່ນປະຈຳເດືອນມັງກອນ ແລະ ເດືອນກຸມພາ, ທິດທາງແຜນການປະຈຳເດືອນມີນາ 2026 ຂອງລັດຖະບານ, ຮ່າງມະຕິວ່າດ້ວຍການຮັບຮອງແຜນການກໍ່ສ້າງ ແລະ ປັບປຸງເສັ້ນທາງໃນປີ 2026, ຮ່າງມະຕິວ່າດ້ວຍການຮັບຮອງແຜນປະຕິບັດຕົວຈິງໃນການຫັນການເກັບລາຍຮັບເປັນທັນສະໄໝໃນໄລຍະ 5 ປີ ກໍຄືປີ 2026 ຫາ 2030, ຮ່າງຂໍ້ຕົກລົງວ່າດ້ວຍການຮັບຮອງເອົາແຜນຫົວຂໍ້ເອກະສານທີ່ຈະນຳເຂົ້າພິຈາລະນາໃນກອງປະຊຸມລັດຖະບານປີ 2026 ແລະ ຮ່າງມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ເປັນສະບັບປັບປຸງ. ເຊິ່ງໃນໂອກາດນີ້ ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຮ້ອນ ແລະ ສັບສົນ, ໂດຍສະເພາະແມ່ນຄວາມຂັດແຍ່ງທາງດ້ານການທະຫານ, ເສດຖະກິດການຄ້າ, ບັນຫາຊາຍແດນ ແລະ ບັນຫາອື່ນໆ, ເຊິ່ງບັນຫາເຫຼົ່ານີ້ຍັງຈະສືບຕໍ່ເປັນສິ່ງທ້າທາຍ ແລະ ອາດສົ່ງຜົນກະທົບຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ, ທັງເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງຈະສືບຕໍ່ເພີ່ມຄວາມຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມ. ແນ່ນອນວ່າປະເທດລາວຈະບໍ່ສາມາດຫຼີກລ່ຽງຜົນກະທົບຈາກສະພາບດັ່ງກ່າວ ທັງທາງກົງ ແລະ ທາງອ້ອມບໍ່ຫຼາຍກໍໜ້ອຍ. ສະນັ້ນ, ຈະຕ້ອງໄດ້ສືບຕໍ່ຕິດຕາມຢ່າງໃກ້ຊິດ ແລະ ມີມາດຕະການແກ້ໄຂແຕ່ຫົວທີໃຫ້ທັນການ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ທ່ານຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າປະກອບຄຳເຫັນໃຫ້ເລິກເຊິ່ງ ແທດກັບສະພາບຄວາມເປັນຈິງຕໍ່ແຕ່ລະບັນຫາ ໂດຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມຂອງປະເທດມີທ່າກ້າວຂະຫຍາຍຕົວດີຂຶ້ນ. ໄປຕໍ່ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສະເຫຼີມສະຫຼອງວັນສ້າງຕັ້ງສະຖາບັນການເມືອງການປົກຄອງຄົບຮອບ 31 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 23 ກຸມພາ 2026. ໂດຍການປາຖະກະຖາຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ມີສະຫາຍ ອານຸພາບ ຕຸນາລົມ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີບັນດາທ່ານຄະນະພັກ, ຄະນະອຳນວຍການ, ຄະນະກົມ, ຄະນະຫ້ອງການ, ສະມາຊິກພັກ ແລະ ພະນັກງານອ້ອມຂ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂົ້າຮ່ວມ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ຫວນຄືນເຖິງປະຫວັດການກຳເນີດຂອງກອງທັບປະຊາຊົນລາວ, ຜົນງານ, ໄຊຊະນະ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວໃນແຕ່ລະໄລຍະ, ໂດຍສະເພາະໄລຍະດຳເນີນການປະຕິວັດຕໍ່ສູ້ປົດປ່ອຍຊາດ, ໄລຍະປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປົດປ່ອຍປະຊາຊົນລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງພຽງສາ, ເມືອງຊຽງຄໍ້, ແຂວງຫົວພັນ. ທ່ານ ໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ, ໂດຍແມ່ນທ່ານ ເພັດສະວົງ ເປັນຫົວໜ້າການທະຫານ, ທ່ານ ສີສະຫວາດ ແກ້ວບຸນພັນ ເປັນຫົວໜ້າການເມືອງ ແລະ ທ່ານ ຄຳມູນ ເປັນຮອງຜູ້ບັນຊາການ. ແລະ ໃນມື້ດຽວກັນນັ້ນ, ໂດຍພາຍໃຕ້ການນຳພາອັນແທດເຖິງຂອງພັກຄອມມູນິດອິນໂດຈີນປະຈຳແຄວ້ນລາວ ໄດ້ຈັດຕັ້ງກອງປະຊຸມ ໂດຍເອົາສະຖານທີ່ກອງລາຊະວົງເປັນບ່ອນປະຊຸມ ແລະ ໄດ້ປະກາດສ້າງຕັ້ງກອງທັບອິດສະຫຼະຢ່າງເປັນທາງການ, ໂດຍແມ່ນທ່ານ ໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາການໂດຍກົງ. ຖັດຈາກນັ້ນມາກໍໄດ້ປະກາດຮັບເອົາບັນດາກອງເອກະລາດອື່ນໆ ເຊັ່ນ ກອງໄຊຈັກກະພັດ, ກອງຟ້າງຸ່ມ, ກອງປັດໄຈ ແລະ ກອງໄຊເສດຖາ ໂຮມເຂົ້າເປັນກອງທັບລາວອິດສະຫຼະ. ນັບແຕ່ນັ້ນມາ, ວັນທີ 20 ມັງກອນ 1949 ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ. ກອງທັບປະຊາຊົນລາວໄດ້ຜ່ານຜ່າຄວາມທຸກຍາກໃນການສ້າງຕັ້ງ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຜ່ານຜ່າອຸປະສັກນານາປະການທີ່ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງໃນພາລະກິດຕໍ່ສູ້ປົດປ່ອຍຊາດ, ເຮັດສຳເລັດພາລະກຳປະຫວັດສາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ. ຕະຫຼອດເວລາແຫ່ງການກຳເນີດ, ສູ້ຮົບມີໄຊ, ເຕີບໃຫຍ່ຂະຫຍາຍຕົວ 77 ປີຜ່ານມາ, ກອງທັບພວກເຮົາໄດ້ເຮັດສຳເລັດພາລະກິດອັນຍິ່ງໃຫຍ່ ແລະ ສ້າງຜົນງານດີເດັ່ນ ແລະ ວິລະກຳອັນລ້ຳເລີດໄວ້ໃນໜ້າປະຫວັດສາດຢ່າງສົມກຽດ. ກອງທັບຍາມໃດກໍນຳໜ້າທຸກວຽກງານ, ເດັດດ່ຽວ, ຜ່ານຜ່າອຸປະສັກ, ເຮັດສຳເລັດໜ້າທີ່, ສົມແລ້ວທີ່ເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືທີ່ແຫຼມຄົມຂອງພັກ ແລະ ເປັນກອງທັບວິລະຊົນຂອງຊາດ. ການປາຖະກະຖາໃນຄັ້ງນີ້ເພື່ອແນໃສ່ການສຶກສາອົບຮົມໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ທົ່ວສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຮັບຮູ້ເຖິງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ເຫັນໄດ້ຜົນງານໄຊຊະນະທີ່ຍາດມາໄດ້ ແລະ ກຳໄດ້ທາດແທ້ມູນເຊື້ອອັນສະຫງ່າງາມຂອງກອງທັບປະຊາຊົນລາວ, ພ້ອມທັງປູກຈິດສຳນຶກໃຫ້ມີຄວາມກະຕັນຍູຮູ້ບຸນຄຸນຕໍ່ນັກວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ພະນັກງານ, ນັກຮົບ ແລະ ພໍ່ແມ່ປະຊາຊົນບັນດາເຜົ່າທີ່ອຸທິດຊີວິດເພື່ອພາລະກິດປະຕິວັດເພື່ອປະເທດຊາດ ແລະ ເສີມຂະຫຍາຍບົດບາດເປັນກຳລັງຫຼັກແຫຼ່ງແກ່ນສານໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ ແລະ ໃນວັນດຽວກັນນັ້ນ ກໍໄດ້ຮັບຟັງການເຜີຍແຜ່ເອກະສານສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ເຊິ່ງໃນປັດຈຸບັນໂດຍການເຜີຍແຜ່ຂອງສະຫາຍ ໄຊຍະການ ສີສຸວົງ ປະທານສະໂມສອນນັກການທູດລາວ ກະຊວງການຕ່າງປະເທດ. ພ້ອມນັ້ນຍັງໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສະຖາບັນການເມືອງການປົກຄອງແຫ່ງຊາດຄົບຮອບ 31 ປີ, ຊຶ່ງປະລິນຍາເອກ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຫວນຄືນປະຫວັດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຊຶ່ງມີມູນເຊື້ອປະຫວັດຄວາມເປັນມາທີ່ຍາວນານ, ເຊິ່ງມີການເຕີບໃຫຍ່ຂະຫຍາຍຕົວຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດລາວ, ໂດຍເລີ່ມຈາກຊື່ໂຮງຮຽນສາມັກຄີ ນັບແຕ່ປີ 1964 ຫາປີ 1966 ເປັນຄະນະອຳນວຍການໂດຍຊື່ທ່ານ ສີສົມພອນ ລໍວັນໄຊ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ຊື່ຂອງໂຮງຮຽນສາມັກຄີໄດ້ຖືກປ່ຽນມາເປັນໂຮງຮຽນການເມືອງຂອງສູນກາງພັກປະຊາຊົນລາວ ນັບແຕ່ປີ 1976 ຫາປີ 1987. ຜ່ານການເຕີບໃຫຍ່ຂະຫຍາຍຕົວພາຍໃຕ້ການນຳພາຊີ້ນຳອັນຖືກຕ້ອງ ແລະ ໃກ້ຊິດຕິດແທດຂອງກົມການເມືອງສູນກາງພັກ, ບວກໃສ່ການນຳພາໂດຍກົງຂອງກຳມະການສູນກາງພັກ, ອະດີດຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດໃນແຕ່ລະໄລຍະ, ຈົນມາຮອດປີ 1995 ສະຖາບັນການເມືອງ ແລະ ການປົກຄອງແຫ່ງຊາດໄດ້ຖືກສ້າງຕັ້ງຂຶ້ນໃນວັນທີ 27 ກຸມພາ 1995 ໄດ້ມີມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 09/ກມສພ ລົງວັນທີ 27 ກຸມພາ 1995 ແລະ ດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 59/ນຍ ລົງວັນທີ 29 ກໍລະກົດ 1995 ວ່າດ້ວຍການສ້າງຕັ້ງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໃຫ້ເປັນສູນກໍ່ສ້າງ ແລະ ບຳລຸງພະນັກງານທີ່ພວມດຳລົງຕຳແໜ່ງ ແລະ ກຽມຈະດຳລົງຕຳແໜ່ງຂັ້ນກາງ ແລະ ຂັ້ນສູງຂອງພັກລັດ ແລະ ອົງການຈັດຕັ້ງມະຫາຊົນ. ທ່ານຜູ້ຊົມ, ໃນກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລ້ວກໍມີການວາງທິດທາງວຽກງານຈຸດສຸມໃນປີ 2026 ມີນັກໂທດໄດ້ຮັບການອະໄພຍະໂທດໃນປີ 2025 ເຈົ້າ ໃນປະຈຳປີ 2025 ນີ້ເກືອບ 3000 ຄົນນະ ເຈົ້າ ຕ່າງປະເທດ 59 ຄົນ. ການສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ຈັດຂຶ້ນວັນທີ 24 ກຸມພາຜ່ານມາ, ໂດຍພາຍໃຕ້ການເປັນປະທານຂອງທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ໃນນາມຜູ້ປະຈຳການ, ມີຄະນະກຳມະການອະໄພຍະໂທດລະດັບຊາດ, ປະທານຄະນະກຳມະການອະໄພຍະໂທດລະດັບກະຊວງ, ລະດັບແຂວງ, ນະຄອນຫຼວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ນະຄອນຫຼວງ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ອົງການໄອຍະການປະຊາຊົນແຂວງເຂົ້າຮ່ວມ. ທ່ານ ບຸນທັນ ບຸນທະວີໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຄະນະກຳມະການອະໄພຍະໂທດລະດັບຊາດ, ທັງເປັນຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ໂດຍໄດ້ຍົກໃຫ້ເຫັນເຖິງ 1 ປີຜ່ານມາ ມີນັກໂທດທີ່ໄດ້ຮັບການອະໄພຍະໂທດປະຈຳປີ 2025 ຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 304/ປປທ ລົງວັນທີ 20 ພະຈິກ 2025 ມີທັງໝົດ 2858 ຄົນ, ຍິງ 362 ຄົນ, ຕ່າງປະເທດ 59 ຄົນ, ຍິງ 7 ຄົນ. ໃນນີ້ໄດ້ຮັບການຫຼຸດຜ່ອນໂທດທັງໝົດ 2622 ຄົນ, ຍິງ 329 ຄົນ, ຕ່າງປະເທດ 57 ຄົນ, ຍິງ 6 ຄົນ. ນັກໂທດຕະຫຼອດຊີວິດໄດ້ຮັບການອະໄພຍະໂທດມາເປັນໂທດ 20 ປີ 42 ຄົນ, ຍິງ 3 ຄົນ, ຕ່າງປະເທດ 4 ຄົນ. ນັກໂທດທີ່ໄດ້ເງື່ອນໄຂປ່ອຍຕົວທັງໝົດ 236 ຄົນ, ຍິງ 33 ຄົນ, ຕ່າງປະເທດ 2 ຄົນ, ຍິງ 1 ຄົນ. ນັກໂທດທີ່ຖືກສານຕັດສິນປະຫານຊີວິດ ໄດ້ຮັບການອະໄພຍະໂທດມາເປັນໂທດຕັດອິດສະຫຼະພາບຕະຫຼອດຊີວິດ ຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 305/ປປທ ລົງວັນທີ 20 ພະຈິກ 2025 ມີຈຳນວນ 40 ຄົນ, ຍິງ 5 ຄົນ. ນອກນີ້, ເນື່ອງໃນວັນສະຖາປະນາຄົບຮອບ 50 ປີ ຍັງໄດ້ມີການອະໄພຍະໂທດໃຫ້ແກ່ນັກໂທດທີ່ມີອາຍຸ 70 ປີຂຶ້ນໄປ ໄດ້ຮັບອະໄພຍະໂທດຕາມດຳລັດຂອງປະທານປະເທດ ສະບັບເລກທີ 332/ປປທ ລົງວັນທີ 5 ທັນວາ 2025 ມີຈຳນວນ 28 ຄົນ, ຍິງ 8 ຄົນ. ພ້ອມກັນນີ້ຍັງໄດ້ຊຸກຍູ້ພາກສ່ວນປະຕິບັດຄຳຕັດສິນຂອງສານ, ເກັບຄ່າປັບໃໝ ແລະ ຄ່າເສຍຫາຍທາງແພ່ງທີ່ນັກໂທດຊຳລະ ໃນການຄົ້ນຄວ້າສະເໜີໃຫ້ອະໄພຍະໂທດປະຈຳປີ 2025 ທັງໝົດ 13 ຕື້ກວ່າກີບ ເປັນເງິນໃຊ້ແທນຄ່າເສຍຫາຍທາງແພ່ງຈຳນວນ 3 ຕື້ກວ່າກີບ ແລະ ໂທດປັບໃໝທາງອາຍາໄດ້ທັງໝົດ 10 ຕື້ກວ່າກີບ. ຈາກນັ້ນ, ຜູ້ແທນກອງປະຊຸມໄດ້ສຸມໃສ່ໃນການຄົ້ນຄວ້າປະກອບຄຳເຫັນຕໍ່ເນື້ອໃນຕ່າງໆ ມີຄວາມເປັນເອກະພາບສູງ, ຊຶ່ງໄດ້ຍົກໃຫ້ເຫັນຜົນງານທີ່ໄດ້ເຮັດສຳເລັດ ແລະ ບັນດາຈຸດທີ່ຍັງຄົງຄ້າງ, ພ້ອມທັງກຳນົດວິທີການແກ້ໄຂ ແລະ ເປັນເອກະພາບຕໍ່ກັບທິດທາງແຜນການທີ່ຈະສຸມໃສ່ນຳພາຊີ້ນຳໃນປີ 2026. ລັດຖະບານລາວປະດັບຫຼຽນກາມິດຕະພາບໃຫ້ແກ່ທູດອິນໂດເນເຊຍທີ່ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 2 ປີກວ່າຜ່ານມາ. ໃນວັນທີ 23 ກຸມພາ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ກາຕາ ເອັນດາ ເວີດານິງຕຣຽນ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດອິນໂດເນເຊຍປະຈຳລາວ, ພ້ອມທັງໄດ້ຕາງໜ້າໃຫ້ລັດຖະບານລາວປະດັບຫຼຽນກາມິດຕະພາບໃຫ້ແກ່ທ່ານເອກອັກຄະລັດຖະທູດອິນໂດເນເຊຍ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນໂດເນເຊຍ ໄດ້ຮັບການພັດທະນາ ແລະ ເສີມຂະຫຍາຍເປັນກ້າວໆ ໃນຫຼາຍຂົງເຂດການຮ່ວມມືຕະຫຼອດໄລຍະ 69 ປີຜ່ານມາ, ນັບແຕ່ສອງປະເທດໄດ້ສ້າງສາຍພົວພັນການທູດນຳກັນ ໃນວັນທີ 23 ສິງຫາ 1957 ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບົດບາດການປະຕິບັດໜ້າທີ່ຢ່າງຕັ້ງໜ້າຂອງທ່ານທູດຕະຫຼອດໄລຍະ 2 ປີຜ່ານມາ ແລະ ໄດ້ສຳເລັດໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຈົບງາມ ແລະ ມີຜົນສຳເລັດສູງໃນຫຼາຍດ້ານ. ພິເສດ, ທ່ານທູດໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນໂດເນເຊຍ ເປັນຕົ້ນດ້ານການເມືອງ, ການສຶກສາ, ເສດຖະກິດ, ການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນຕ່າງໆ, ການໄປມາຫາສູ່ລະຫວ່າງປະຊາຊົນສອງຊາດ, ການສະໜັບສະໜູນເຊິ່ງກັນແລະກັນຢ່າງຕໍ່ເນື່ອງລະຫວ່າງສອງປະເທດ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ. ຍ້ອນເຫັນໄດ້ຜົນງານອັນໃຫຍ່ຫຼວງ, ລັດຖະບານລາວໄດ້ຕົກລົງມອບຫຼຽນກາມິດຕະພາບໃຫ້ແກ່ທ່ານນາງ ກາຕາ ເອນດາ ເວີດານິງຕຽນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອິນໂດເນເຊຍປະຈຳລາວ ເພື່ອສະແດງຄວາມຍ້ອງຍໍຊົມເຊີຍ ແລະ ຈາລຶກຄຸນງາມຄວາມດີ ທີ່ທ່ານທູດໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດລາວ ແລະ ອິນໂດເນເຊຍ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຕະຫຼອດການປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໄດ້ມີພິທີມອບຮັບສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ. ວັນທີ 23 ກຸມພາ 2026 ທີ່ສະໜາມບິນສາກົນປາກເຊ, ນະຄອນປາກເຊ, ແຂວງຈຳປາສັກ ໄດ້ມີການຈັດພິທີມອບຮັບສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ, ພາຍຫຼັງຄະນະວິຊາການຮ່ວມລາວ-ອາເມລິກາ ສຳເລັດການປະຕິບັດງານຮ່ວມຢູ່ພາກສະໜາມຄັ້ງທີ 2 ປະຈຳສົກປີ 2025 ຫາ 2026 ກໍລະນີ 2052 ຢູ່ພູຜາທີ່ ເຂດບ້ານພູທອງ ເມືອງຊຳເໜືອ ແຂວງຫົວພັນ ແລະ ກໍລະນີ 1743 ເຂດບ້ານວັດໄຕ, ກໍລະນີ 1384 ເຂດບ້ານຕະລາງໃໝ່ ເມືອງກະລຶມ ແຂວງເຊກອງ. ຜ່ານການປະຕິບັດດັ່ງກ່າວ ແມ່ນມີພຽງແຕ່ກໍລະນີດຽວ ຄືກໍລະນີ 2052 ທີ່ໄດ້ຖືກຄົ້ນພົບສິ່ງເສດເຫຼືອຂອງທະຫານອາເມລິກາ. ເປັນກຽດເຂົ້າຮ່ວມໃນພິທີມອບຮັບຄັ້ງນີ້ ຕາງໜ້າໃຫ້ລັດຖະບານລາວ ແມ່ນທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ຜູ້ຊີ້ນຳວຽກງານການສຳຫຼວດ ແລະ ຂຸດຄົ້ນ ເພື່ອຊອກຫາຮ່ອງຮອຍ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ ເປັນຜູ້ກ່າວມອບ ແລະ ຕາງໜ້າໃຫ້ແກ່ລັດຖະບານສະຫະລັດອາເມລິກາ ແມ່ນທ່ານນາງ ມິເຊລ ເອົາລໍ ອຸປະທູດຊົ່ວຄາວສະຫະລັດອາເມລິກາປະຈຳລາວ ເປັນຜູ້ກ່າວຮັບ ໂດຍຊ້ອງໜ້າການເຂົ້າຮ່ວມເປັນສັກຂີພິຍານຂອງສອງຝ່າຍ. ຄືຜົນຈິດໃຈແຫ່ງການປະຕິບັດນະໂຍບາຍມະນຸດສະທຳອັນສະເໝີຕົ້ນສະເໝີປາຍຂອງລັດຖະບານລາວ ທີ່ມີຕໍ່ລັດຖະບານອາເມລິກາ ກໍຄືຄອບຄົວ ແລະ ຍາດຕິພີ່ນ້ອງຂອງທະຫານອາເມລິກາ ຜູ້ທີ່ຫາຍສາບສູນໃນປາງສົງຄາມຢູ່ລາວ. ຄະນະວິຊາການຮ່ວມຝ່າຍລາວໄດ້ຮ່ວມມືກັບຝ່າຍອາເມລິກາ ດຳເນີນການສຳຫຼວດ ແລະ ຂຸດຄົ້ນເພື່ອຊອກຫາຮ່ອງຮອຍ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ ຕັ້ງແຕ່ເໜືອໄປເຖິງໃຕ້ໃນຂອບເຂດທົ່ວປະເທດ ແລະ ໃຊ້ເວລາ 41 ປີ. ຕະຫຼອດໄລຍະເວລາແຫ່ງການຮ່ວມມືດັ່ງກ່າວນັ້ນ, ຄະນະວິຊາການສອງຝ່າຍໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກເຈົ້າໜ້າທີ່ທ້ອງຖິ່ນທີ່ກ່ຽວຂ້ອງ, ກໍຄືພໍ່ແມ່ປະຊາຊົນໃນຂົງເຂດທີ່ດຳເນີນການສຳຫຼວດ ແລະ ຂຸດຄົ້ນຢ່າງຕັ້ງໜ້າ ຕາມເງື່ອນໄຂ ແລະ ຄວາມອາດສາມາດຕົວຈິງຂອງຕົນ. ດັ່ງນັ້ນ, ຈຶ່ງເຮັດໃຫ້ການຮ່ວມມືສອງຝ່າຍດ້ານນີ້ໄດ້ຮັບຜົນສຳເລັດເປັນທີ່ໜ້າເພິ່ງພໍໃຈຕະຫຼອດມາ ແລະ ສິ່ງດັ່ງກ່າວກໍເປັນປັດໄຈໜຶ່ງທີ່ສຳຄັນໃນການຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືໃນດ້ານຕ່າງໆ ລະຫວ່າງລາວ ແລະ ອາເມລິກາ ໃຫ້ນັບມື້ນັບຂະຫຍາຍຕົວຍິ່ງຂຶ້ນ. ຜ່ານການປະຕິບັດງານຮ່ວມຂອງສອງຝ່າຍ ລາວ ແລະ ອາເມລິກາ ໃນໄລຍະຜ່ານມາ, ສາມາດຄົ້ນພົບສິ່ງເສດເຫຼືອຂອງທະຫານອາເມລິກາທີ່ໄດ້ຢັ້ງຢືນ ແລະ ສົ່ງມອບໃຫ້ຝ່າຍອາເມລິກາແລ້ວ ຈຳນວນ 295 ຄົນ ໃນຈຳນວນຜູ້ຫາຍສາບສູນທັງໝົດ 576 ຄົນ ຫຼື ຫຼາຍກວ່າ 50 ສ່ວນຮ້ອຍ, ເຊິ່ງຍັງອີກ 281 ຄົນທີ່ຈຳເປັນຈະຕ້ອງໄດ້ສືບຕໍ່ມີການສຳຫຼວດ ແລະ ຂຸດຄົ້ນຕໍ່ໄປ. ທ່ານຜູ້ຊົມ, ມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ ຈັດກອງປະຊຸມສະຫຼຸບຜົນງານການສຶກສາສົກປີ 2024-2025 ພ້ອມທັງວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມພາຍໃຕ້ການເປັນປະທານຂອງສາດສະດາຈານ ດຣ. ໄມຟອງ ໄມຊາຍ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ, ເຂົ້າຮ່ວມມີພະນັກງານຫຼັກແຫຼ່ງອ້ອມຂ້າງກະຊວງສາທາລະນະສຸກ, ພະນັກງານອາວຸໂສບຳນານ ແລະ ແຂກຖືກເຊີນ. ດຣ. ນາງ ວານີລາ ອິນເທບພາວົງ ຫົວໜ້າຫ້ອງການບໍລິຫານມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ ໄດ້ຜ່ານບົດລາຍງານການສະຫຼຸບຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານໃນສົກປີ 2024 ຫາ 2025 ເຊິ່ງມີຜົນສຳເລັດຫຼາຍດ້ານ, ເຊິ່ງສະແດງອອກດ້ານການຮຽນການສອນ ປະຕິບັດໄດ້ທັງໝົດ 40 ຫຼັກສູດ ໃນລະດັບອະນຸປະລິນຍາ ປະລິນຍາຕີ, ລົງເລິກຂະແໜງ ແລະ ປະລິນຍາໂທ, ຊ່ຽວຊານຂັ້ນ 1, ຊ່ຽວຊານຂັ້ນ 2, ລວມນັກສຶກສາທັງໝົດ 3,480 ຄົນ, ຍິງ 2,219 ຄົນ. ໃນນີ້ລະດັບອະນຸປະລິນຍາມີ 296 ຄົນ, ຍິງ 223 ຄົນ, ມີນັກສຶກສາທີ່ສຳເລັດການສຶກສາທັງໝົດ 670 ຄົນ, ຍິງ 473 ຄົນ, ອະນຸປະລິນຍາຕີ 76 ຄົນ, ຍິງ 66 ຄົນ, ລະດັບປະລິນຍາຕີ ຂໍອະໄພ, ລະດັບປະລິນຍາຕີ 458 ຄົນ, ຍິງ 312 ຄົນ, ປະລິນຍາໂທ 20 ຄົນ, ຍິງ 14 ຄົນ, ຊ່ຽວຊານ 119 ຄົນ, ຍິງ 81 ຄົນ. ພ້ອມດຽວກັນ, ດ້ານການຄົ້ນຄວ້າວິທະຍາສາດ ເຊັ່ນ ວາລະສານການແພດ ໄດ້ຕີພິມໃນປີ 2025 ຈຳນວນ 26 ບົດ ແລະ ພິມປຶ້ມຈຳນວນ 600 ຫົວ, ບົດວິທະຍານິພົນ, ບົດຈົບຊັ້ນແພດຊ່ຽວຊານ ແລະ ບົດຈົບຊັ້ນຂອງນັກສຶກສາ 142 ບົດ. ນອກນັ້ນຍັງໄດ້ອະນຸມັດບົດໂຄງການຄົ້ນຄວ້າ 188 ຫົວບົດ ແລະ ອື່ນໆ. ຄຽງຄູ່ກັບການຈັດຕັ້ງການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ການບໍລິການວິຊາການແກ່ສັງຄົມ, ວິທະຍາໄລວິທະຍາສາດສຸຂະພາບ, ກະຊວງສາທາລະນະສຸກຍັງໄດ້ເຄື່ອນໄຫວກິດຈະກຳອື່ນໆ ເຊັ່ນ ການອອກແຮງງານລວມ, ການເຄື່ອນໄຫວກິລາ, ສິລະປະ, ລະດົມທຶນຊ່ວຍເຫຼືອສັງຄົມ, ປຸກລະດົມບໍລິຈາກເລືອດ ແລະ ການຈັດເວນຍາມປ້ອງກັນປາກົດການຫຍໍ້ທໍ້ຕ່າງໆ. ໃນພິທີຍັງໄດ້ມີການມອບໃບຍ້ອງຍໍຂັ້ນກະຊວງສາທາລະນະສຸກໃຫ້ແກ່ຫົກຄະນະວິຊາ, ສອງຫ້ອງວິຊາການ, ສະຖາບັນ ແລະ ພະນັກງານ ລວມມີປະເພດ 1 ຈຳນວນ 353 ຄົນ, ຍິງ 208 ຄົນ, ປະເພດ 2 ມີ 48 ຄົນ, ຍິງ 30 ຄົນ. ມາຕໍ່ທີ່ໄດ້ມີພິທີການໂອນຫຸ້ນທີ່ສຳຄັນເນາະ ເຈົ້າ ກ່ຽວກັບວົງການການບິນຂອງລາວເຮົາເນາະ ເຊິ່ງບໍລິສັດ AIF AIDC ແລະ ທະວີຊັບ ໄດ້ປະກາດຄວາມສຳເລັດໃນການເຂົ້າຖືຫຸ້ນຄຸ້ມຄອງບໍລິຫານ CIT ລາວ ແລະ CIT MRO ຢ່າງເຕັມຮູບແບບ. ເຊິ່ງການຫັນປ່ຽນຄັ້ງນີ້ໄດ້ເຮັດໃຫ້ກິດຈະການດັ່ງກ່າວນີ້ມາເປັນຂອງລາວ ຂອງຄົນລາວ 100 ສ່ວນຮ້ອຍ. ພິທີລົງນາມໂອນຫຸ້ນໄດ້ຖືກຈັດຂຶ້ນວັນທີ 19 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ສຸຄຳເພັດ ເຮືອງບຸດສີ ຮອງປະທານອົງການກວດກາແຫ່ງລັດ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ, ຕະຫຼອດຮອດຕົວແທນຜູ້ຖືຫຸ້ນເກົ່າ ແລະ ໃໝ່, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານຢ່າງພ້ອມພຽງ. ການສືບທອດມໍລະດົກທາງເຕັກໂນໂລຊີ ແລະ ຍົກລະດັບມາດຕະຖານສາກົນ, ບໍລິສັດ CIT ລາວ ແລະ CIT MRO ໄດ້ຮັບການສ້າງຕັ້ງຂຶ້ນນັບຕັ້ງແຕ່ປີ 1997 ໂດຍກຸ່ມນັກລົງທຶນຕ່າງປະເທດ, ຊຶ່ງມີບົດບາດສຳຄັນໃນການວາງຮາກຖານລະບົບເຕັກນິກການບິນໃນລາວມາຫຼາຍທົດສະວັດ. ບໍລິສັດມີຄວາມຊ່ຽວຊານລະດັບສູງໃນການດຳເນີນທຸລະກິດ ແລະ ໃຫ້ບໍລິການທີ່ສຳຄັນຕໍ່ຄວາມປອດໄພທາງອາກາດ, ລວມມີລະບົບໂຄງລ່າງເຕັກນິກການບິນ, ການຕິດຕັ້ງ ແລະ ບຳລຸງຮັກສາລະບົບສື່ສານການບິນລະດັບປະເທດ, ລະບົບນຳທາງອັດສະລິຍະ ແລະ ລະບົບຕິດຕາມເຝົ້າລະວັງການບິນ, ຄວາມປອດໄພທາງນ່ານຟ້າ, ການຄຸ້ມຄອງລະບົບເຣດາແຫ່ງຊາດ, ລະບົບພື້ນຖານໂຄງລ່າງທີ່ກ່ຽວຂ້ອງ ແລະ ການຕອບສະໜອງຕໍ່ລະບົບສຸກເສີນ. ການບໍລິການສ້ອມແປງແບບຄົບວົງຈອນ ຫຼື MRO, ການສະໜອງອາໄຫຼ່ຄຸນນະພາບສູງ, ອຸປະກອນເຕັກນິກທີ່ທັນສະໄໝ ແລະ ບໍລິການສ້ອມແປງບຳລຸງຮັກສາເຮືອບິນທີ່ໄດ້ມາດຕະຖານສາກົນ. ມື້ໜຶ່ງທີ່ສຳຄັນທີ່ວ່າບໍລິສັດລາວຂອງພວກເຮົາໄດ້ປະຕິບັດນະໂຍບາຍ ສອຈ ເສດຖະກິດເອກະລາດເປັນເຈົ້າຕົວເອງ ໃນເລື່ອງຂອງວຽກງານເທັກໂນໂລຢີທີ່ສຳຄັນ, ເພາະໃນໄລຍະທີ່ຜ່ານມາ ໝາຍຄວາມວ່າການຄຸ້ມຄອງນ່ານຟ້າ, ການຄຸ້ມຄອງການສ້ອມແປງເນາະ ເລື່ອງຂອງເຮືອບິນຕ່າງໆ ລ້ວນແລ້ວແຕ່ແມ່ນບໍລິສັດຕ່າງປະເທດ, ແຕ່ເທື່ອນີ້ແມ່ນການທີ່ວ່າບໍລິສັດລາວເປັນເຈົ້າຂອງບໍລິສັດຕ່າງປະເທດບາດນີ້ ແລ້ວນຳເອົາເທັກໂນໂລຢີ ທີ່ວ່າມີ ທີ່ປະເທດຢູໂຣບມີ ມາເຜີຍແຜ່ໃຫ້ ມານຳໃຊ້ເປັນເທັກໂນໂລຢີທີ່ຄົນລາວຊິໄດ້ຄວາມຮູ້ດັ່ງກ່າວ. ການທີ່ມາມື້ນີ້ແມ່ນບໍລິສັດເຮົາໄດ້ໄປລວບເອົາບໍລິສັດ CIT ເນາະ ຫຼືວ່າເອີ້ນວ່າເຮົາໄປຊື້ເອົາບໍລິສັດ CIT ມາ ທີ່ວ່າໄດ້ດຳເນີນທຸລະກິດຢູ່ລາວແຕ່ 1997 ມາ, ເຊິ່ງວ່າການລວບເອົາຄັ້ງນີ້ກໍແມ່ນພວກເຮົາໄດ້ລວບເອົາທັງເຄື່ອງມື ເຕັກນິກ ແລະ ວິຊາການ. ຕໍ່ໄປຖືວ່າກໍຊິເຫັນໃບໜ້າໃໝ່, ຜ່ານມາເປັນຝຣັ່ງເປັນນາຍລາວ, ທີນີ້ລາວເປັນນາຍຝຣັ່ງບາດນີ້. ເປົ້າໝາຍສູງສຸດຂອງການລົງທຶນຮ່ວມກັນໃນຄັ້ງນີ້ ແມ່ນການຮ່ວມມືກັນຢ່າງແໜ້ນແຟ້ນກັບພາກລັດ, ໂດຍສະເພາະກະຊວງໂຍທາທິການ ແລະ ຂົນສົ່ງ, ເພື່ອຮັບປະກັນຄວາມໝັ້ນຄົງ ແລະ ຄວາມປອດໄພສູງສຸດຂອງນ່ານຟ້າລາວ. ນອກຈາກນີ້, ຍັງເປັນການຕອບສະໜອງໂດຍກົງຕໍ່ນະໂຍບາຍຂອງພັກ ແລະ ລັດຖະບານ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຫຼຸດຜ່ອນການເພິ່ງພາຕ່າງຊາດ, ສ້າງວຽກເຮັດງານທຳໃຫ້ແກ່ນັກເຕັກນິກຊາວລາວ ແລະ ເປັນກຳລັງສຳຄັນໃນການປະກອບສ່ວນສ້າງລາຍຮັບເຂົ້າສູ່ງົບປະມານແຫ່ງລັດ ເພື່ອພັດທະນາປະເທດຊາດໃຫ້ຈະເລີນກ້າວໜ້າຢ່າງຍືນຍົງ. ໄປຕໍ່ທີ່ MG ລາວ ຍົກລະດັບມາດຕະຖານການບໍລິການກ້າວສູ່ທົດສະວັດໃໝ່ ໂດຍການເປີດສູນທີ່ທັນສະໄໝໃໝ່ຢ່າງເປັນທາງການ ແລະ ເປີດໂຕລົດ All New MG GT ຍານຍົນສະປອດຊີດານອັດສະລິຍະ. ວັນທີ 19 ກຸມພາທີ່ຜ່ານມາ, ສູນຂາຍລົດ MG ລາວໄດ້ສ້າງບາດກ້າວອັນສຳຄັນໃນວົງການຍານຍົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເປີດສູນວາງສະແດງ ແລະ ໃຫ້ບໍລິການຫຼັງການຂາຍແຫ່ງໃໝ່ຢ່າງເປັນທາງການ ທີ່ບ້ານສີບຸນເຮືອງທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການຂະຫຍາຍຕົວໃນຄັ້ງນີ້ຖືເປັນການຢືນຢັນເຖິງຄວາມມຸ່ງໝັ້ນໃນການຍົກລະດັບມາດຕະຖານການບໍລິການໃຫ້ມີຄວາມທັນສະໄໝ ແລະ ຄົບວົງຈອນ ເພື່ອຮອງຮັບການເຕີບໂຕຂອງຕະຫຼາດລົດສັນຊາດເອີຣົບໃນລາວ. ໃຫ້ກຽດເຂົ້າຮ່ວມໃນພິທີໂດຍທ່ານ ສັນຍາ ປະເສີດ ປະທານກຳມາທິການການຕ່າງປະເທດສະພາແຫ່ງຊາດ, ພ້ອມດ້ວຍຄະນະບໍລິຫານງານຂອງ MG ລາວ, ບັນດາຄູ່ຄ້າທາງທຸລະກິດ, ແຂກຖືກເຊີນ ແລະ ສື່ມວນຊົນເຂົ້າຮ່ວມ. ທ່ານ ດາວວົງ ແກ້ວມະນີວົງ ປະທານ MG ລາວ ໄດ້ກ່າວເຖິງວິໄສທັດໃຫ້ຮູ້ວ່າ, ສູນບໍລິການແຫ່ງນີ້ບໍ່ພຽງແຕ່ເປັນບ່ອນວາງສະແດງລົດເທົ່ານັ້ນ, ແຕ່ແມ່ນຍຸດທະສາດຫຼັກໃນການສ້າງປະສົບການທີ່ດີທີ່ສຸດໃຫ້ແກ່ລູກຄ້າ, ດ້ວຍທີມງານຊ່ຽວຊານທີ່ຜ່ານການຝຶກອົບຮົມຕາມມາດຕະຖານສາກົນ ແລະ ເຕັກໂນໂລຊີການກວດເຊັກທີ່ທັນສະໄໝ. MG ລາວພ້ອມແລ້ວທີ່ຈະມອບຄວາມອົບອຸ່ນ ແລະ ຄວາມໝັ້ນໃຈໃຫ້ແກ່ຜູ້ຂັບຂີ່ໃນທຸກເສັ້ນທາງ. ພິເສດ, ພາຍໃນງານໄດ້ມີການເປີດໂຕລົດລຸ້ນໃໝ່ລ່າສຸດຄື The All New MG GT ເຊິ່ງເປັນຍານຍົນສະປອດຊີດານທີ່ຜ່ານການປັບໂສມໃຫ້ມີຄວາມໂດດເດັ່ນ ແລະ ຊົງພະລັງກວ່າເກົ່າ, ດ້ວຍການດີໄຊທີ່ສະທ້ອນເຖິງຄວາມທັນສະໄໝ, ປະສານກັບເຕັກໂນໂລຊີອັດສະລິຍະ ແລະ ສະມັດຕະພາບການຂັບຂີ່ທີ່ດີຢ້ຽມ. MG GT ຖືເປັນຄຳຕອບສຳລັບຄົນລຸ້ນໃໝ່ ເພື່ອຊອກຫາຄວາມແຕກຕ່າງ ແລະ ໄລຟ໌ສະໄຕທີ່ເໜືອລະດັບ. ຕະຫຼອດໄລຍະ 100 ປີຂອງແບຣນລົດ MG ທີ່ມີຕົ້ນກຳເນີດຈາກປະເທດອັງກິດ, ຄວາມເປັນເອກະລັກດ້ານນະວັດຕະກຳ ແລະ ມາດຕະຖານຄວາມປອດໄພ ຍັງຄົງເປັນຫົວໃຈອັນສຳຄັນທີ່ເຮັດໃຫ້ MG ໄດ້ຮັບຄວາມນິຍົມຢ່າງສູງຢູ່ລາວ. ການເປີດສູນໃໝ່ ແລະ ເປີດໂຕລົດລຸ້ນໃໝ່ໃນຄັ້ງນີ້ ຈຶ່ງກາຍເປັນການຢືນຢັນໃຫ້ເຫັນເຖິງສະຖານະຜູ້ນຳດ້ານນະວັດຕະກຳຍານຍົນທີ່ຢູ່ຄຽງຂ້າງສັງຄົມລາວ. ສຳລັບທ່ານໃດທີ່ຢາກສຳຜັດກັບຄວາມຫຼູຫຼາ ແລະ ນະວັດຕະກຳການຂັບຂີ່ທີ່ທັນສະໄໝ, ສາມາດເຂົ້າຢ້ຽມຊົມ, ສອບຖາມຂໍ້ມູນ ແລະ ທົດລອງຂັບຂີ່ລົດ MG ທຸກລຸ້ນໄດ້ທີ່ສູນ MG ບ້ານສີບຸນເຮືອງທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຫຼື ຕົວແທນຈຳໜ່າຍໃນຂອບເຂດທົ່ວປະເທດ. ມາຕໍ່ທີ່ເລື່ອງທີ່ສັງຄົມໃຫ້ຄວາມສົນໃຈຫຼາຍ ເຈົ້າ ກໍແມ່ນການແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກ່ຽວກັບການປ່ຽນທິດທາງການສັນຈອນ. ເອີ້ນວ່າປັບປຸງກໍແມ່ນເນາະ ເຈົ້າ ເພາະເພິ່ນກໍມີການສຶກສາຄົ້ນຄວ້າພິຈາລະນາມາສົມຄວນ ເຮັດຈັ່ງໃດເພື່ອໃຫ້ການສັນຈອນຢູ່ໃນຕົວເມືອງພວກເຮົານີ້ມັນສະດວກລົງລຽນດີ ເຈົ້າ ລົງລຽນດີເນາະ. ເຊິ່ງ BRT ມານີ້ກໍຖືວ່າ ເຮົາກໍເຫັນແລ້ວວ່າເປັນແນວໃດເນາະ ກໍຖືວ່າມີອັນດີ ແລະ ອັນທີ່ຍັງຕ້ອງໄດ້ປັບປຸງກັນຢູ່. ແຕ່ວ່າຂ່າວນີ້ເຊື່ອວ່າຫຼາຍທ່ານຄືຊິໄດ້ອ່ານຈາກສື່ອອນລາຍໄປລະ ຊິເປັນສື່ທາງການ ເພິ່ນໄດ້ມີການວ່າປະກາດອອກມາວ່າເກົ້າເສັ້ນທາງໃນຕົວເມືອງນະຄອນຫຼວງວຽງຈັນນີ້ ເຮົາໄດ້ມີການປັບປຸງທິດທາງການສັນຈອນ. ທີມງານພວກເຮົານີ້ມີລາຍງານເພື່ອໃຫ້ທ່ານໄດ້ເຂົ້າໃຈກັນຕື່ມ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງອົງການຈັດຕັ້ງລັດ, ສາກົນ, ເອກະຊົນ, ພະນັກງານ, ທະຫານ, ຕຳຫຼວດ, ວິສາຫະກິດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ແລະ ຊາວຄ້າຂາຍ, ຕະຫຼອດຮອດຜູ້ໃຊ້ລົດໃຊ້ຖະໜົນທົ່ວນະຄອນຫຼວງວຽງຈັນ ແລະ ໃນຂອບເຂດທົ່ວປະເທດຮັບຊາບ, ພ້ອມກັນຈັດຕັ້ງປະຕິບັດການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດທາງການສັນຈອນ ຕາມເສັ້ນທາງຈຳນວນເກົ້າເສັ້ນທາງ ໃນຂອບເຂດໃຈກາງຕົວເມືອງນະຄອນຫຼວງວຽງຈັນ ຕາມບົດແນະນຳເລກທີ 1575/ຍທຂ.ນວ ລົງວັນທີ 23 ກຸມພາ 2026 ແລະ ຜັນຂະຫຍາຍແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສະບັບເລກທີ 8595/ຍທຂ.ນວ ລົງວັນທີ 18 ພະຈິກ 2025 ເພື່ອອຳນວຍຄວາມສະດວກໃນການແລ່ນລົດເມ BRT ໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ ໃຫ້ມີຄວາມໂລ່ງລຽນ, ຫຼຸດຜ່ອນບັນຫາລົດຕິດ. ສະນັ້ນ, ຂໍແນະນຳໃຫ້ຜູ້ໃຊ້ລົດໃຊ້ຖະໜົນປະຕິບັດດັ່ງນີ້: ໜຶ່ງ, ເລີ່ມແຕ່ສາມແຍກປາກປາສັກຫາຖະໜົນທ່າເດື່ອ, ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ one way ຂາລົງ, ປ່ຽນມາເປັນສອງທິດທາງ two way ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປາສັກ, ສາມາດຂີ່ລົງໄປເສັ້ນທາງທາດຂາວ ແລະ ຖະໜົນທ່າເດື່ອໄດ້ ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທາດຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປາສັກໄດ້. ສອງ, ເລີ່ມແຕ່ສາມແຍກປາກປາສັກຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ one way ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປາສັກຫາຖະໜົນທ່າເດື່ອ. ສາມ, ເລີ່ມແຕ່ສີ່ແຍກໄຟອຳນາດ ໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວ one way ຂາລົງ, ຂັບຂີ່ຈາກຖະໜົນຟ້າງຸ່ມລົງມາຫາໄຟອຳນາດ ໂທລະໂຄ່ງຂອງຖະໜົນຂຸນບູລົມ. ປັດຈຸບັນໄດ້ປ່ຽນມາເປັນທິດທາງດຽວ one way ຂາຂຶ້ນ ຈາກໄຟອຳນາດໂທລະໂຄ່ງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ. ສີ່, ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ one way ໄດ້ປ່ຽນມາເປັນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້. ຫ້າ, ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້. ຫົກ, ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ one way ໄດ້ປ່ຽນມາເປັນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້. ເຈັດ, ຕັ້ງແຕ່ໜ້າສະຖານທູດຝຣັ່ງ, ເລີ່ມແຕ່ຖະໜົນເສດຖາທິລາດຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວ one way ຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ. ແປດ, ເລີ່ມແຕ່ໄຟອຳນາດແພດສາດຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ two way, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ one way, ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດຫາໄຟອຳນາດໂຮງໝໍມະໂຫສົດ, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດໂຮງໝໍມະໂຫສົດຫາໄຟອຳນາດແພດສາດ, ຫ້າມໄປຊື່, ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ສຳລັບລົດທົ່ວໄປທີ່ອອກມາແຕ່ເສັ້ນທາງດ້ານຂ້າງສະຖານທູດຝຣັ່ງ ໃຫ້ລ້ຽວຂວາໄປທາງຖະໜົນຄູວຽງ, ແຕ່ຫ້າມລ້ຽວຊ້າຍຂຶ້ນໄປຫາຖະໜົນມະໂຫສົດ. ເກົ້າ, ຖະໜົນທີ່ລົດເມດ່ວນ BRT ແລ່ນສວນທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ ຖະໜົນເສດຖາທິລາດ ຮອດວັດອິນແປງ, ສືບຕໍ່ແລ່ນໄປຕາມຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີຖານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ພາຫະນະທົ່ວໄປທີ່ສັນຈອນມາແຕ່ຖະໜົນສາມແສນໄທ ແມ່ນຫ້າມລ້ຽວຊ້າຍ ໃຫ້ເຂົ້າສູ່ຖະໜົນສີຖານ ໄປສູນສຸຂະພາບ ແລະ ພັດທະນາໄວໜຸ່ມນະຄອນຫຼວງວຽງຈັນ. ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກພາກສ່ວນໃນສັງຄົມ ເພື່ອຊາບ ແລະ ຈັດຕັ້ງປະຕິບັດຕາມບົດແນະນຳສະບັບນີ້ຢ່າງເຂັ້ມງວດ. ທ່ານຜູ້ຊົມ, ແຂວງຄຳມ່ວນໄດ້ປັກດຳເຂົ້ານາແຊງສຳເລັດແລ້ວໄປກວ່າ 12,540 ເຮັກຕາ. ຕາມການໃຫ້ຂໍ້ມູນຈາກຂະແໜງປູກຝັງທີ່ຂຶ້ນກັບພະແນກກະສິກຳ ແລະ ປ່າໄມ້ປະຈຳແຂວງຄຳມ່ວນໄດ້ໃຫ້ຮູ້ວ່າ ໃນລະດູການປູກເຂົ້າສຳຮອງລະດູແລ້ງ ສົກປີ 2025 ຫາ 2026 ນີ້, ທົ່ວແຂວງຄຳມ່ວນມີເນື້ອທີ່ແຜນການປູກເຂົ້ານາແຊງລວມທັງໝົດ 15,759 ເຮັກຕາ, ຄາດຄະເນຜົນຜະລິດແມ່ນຈະໄດ້ຢູ່ປະມານ 77,396 ເຮັກຕາ. ການຄາດຄະເນແນວປູກແມ່ນຢູ່ປະມານ 1,261 ຕົ້ນ, ໃນນັ້ນເນື້ອທີ່ແຜນການປູກເຂົ້າເພື່ອເປັນສະບຽງອາຫານມີຈຳນວນ 5,463 ເຮັກຕາ, ຄາດຄະເນຜົນຜະລິດແມ່ນຢູ່ 25,734 ຕົ້ນ. ສຳລັບເນື້ອທີ່ແຜນການປູກເຂົ້າເພື່ອເປັນສິນຄ້າແມ່ນຢູ່ປະມານ 10,296 ເຮັກຕາ, ຄາດຄະເນຜົນຜະລິດແມ່ນ 51,666 ຕົ້ນ. ເຊິ່ງມາຮອດປັດຈຸບັນ ຊາວນາໃນທົ່ວແຂວງໄດ້ຕົກກ້າໝົດແນວເຂົ້າປູກແລ້ວຫັ້ນ ແມ່ນຢູ່ທັງໝົດ 1,261 ຕົ້ນ, ເທົ່າກັບ 100 ສ່ວນຮ້ອຍຂອງຈຳນວນແນວເຂົ້າປູກທັງໝົດ ແລະ ສາມາດປູກເຂົ້າໄດ້ແລ້ວ 12,540 ເຮັກຕາ, ເທົ່າກັບ 79.57 ສ່ວນຮ້ອຍຂອງຈຳນວນເນື້ອທີ່ແຜນການທັງໝົດ. ໃນນັ້ນ ນາຫວ່ານປະຕິບັດໄດ້ 5,528 ເຮັກຕາ, ເທົ່າກັບ 35.8 ສ່ວນຮ້ອຍຂອງຈຳນວນເນື້ອທີ່ແຜນການ ແລະ ນາດຳສາມາດປະຕິບັດໄດ້ 7,012 ເຮັກຕາ, ເທົ່າກັບ 44.49 ສ່ວນຮ້ອຍຂອງຈຳນວນເນື້ອທີ່ແຜນການ. ຜ່ານການຈັດຕັ້ງປະຕິບັດເນື້ອທີ່ແຜນການປູກເຂົ້າເພື່ອເປັນສະບຽງອາຫານໃນປັດຈຸບັນ ສາມາດປັກດຳໄດ້ແລ້ວປະມານ 4,315 ເຮັກຕາ, ເທົ່າກັບ 78.99 ສ່ວນຮ້ອຍຂອງເນື້ອທີ່ແຜນການ. ເນື້ອທີ່ແຜນການປູກເຂົ້າເພື່ອເປັນສິນຄ້າ ປະຕິບັດໄດ້ 8,222 ເຮັກຕາ, ເທົ່າກັບ 79.88 ສ່ວນຮ້ອຍຂອງເນື້ອທີ່ແຜນການ. ໃນການປູກເຂົ້ານາແຊງປີນີ້ ຄາດວ່າຈະບໍ່ໄດ້ຕາມແຜນການທີ່ວາງໄວ້ ອັນເນື່ອງມາຈາກຂາດກຳລັງແຮງງານ, ຕົ້ນທຶນການຜະລິດສູງ, ບາງເມືອງມີຫຼາຍໂຄງການທີ່ບໍ່ໄດ້ເຮັດການຜະລິດ ແລະ ມີບາງໂຄງການທີ່ໃຊ້ຈັກນ້ຳມັນ ແຕ່ວ່າລາຄານ້ຳມັນຫັ້ນແພງຂຶ້ນ, ເລີຍອາດຈະສົ່ງຜົນກະທົບຕໍ່ການຜະລິດ. ເຈົ້າ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.